ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຢູ່ໃນໄລຍະຂອງການຊົມເຊີຍວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 71 ປີ ວັນທີ 20 ກໍລະກົດ 1955 ຫາວັນທີ 20 ກໍລະກົດ 2026 ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ, ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ສູນກາງສະຫະພັນແມ່ຍິງລາວໄດ້ຈັດຫຼາກຫຼາຍກິດຈະກຳ ເປັນຕົ້ນ: ວັນທີ 17 ກໍລະກົດ 2026 ສູນກາງສະຫະພັນແມ່ຍິງລາວ ຮ່ວມກັບບໍລິສັດ CNP ຈັດພິທີເປີດຫ້ອງມູນເຊື້ອສະຫະພັນແມ່ຍິງລາວ ແລະ ສິນສາຍໄໝຢ່າງເປັນທາງການ, ໂດຍການເປັນກຽດເຂົ້າຮ່ວມຂອງທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ທ່ານປ້ານາລີ ສີສຸລິດ ພັນລະຍາທ່ານປະທານປະເທດ, ທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີບັນດາທ່ານການນຳພັກລັດຂັ້ນສູງຈາກບັນດາກະຊວງ, ອົງການ, ບັນດາຄອບຄົວການນຳພັກລັດຂັ້ນສູງ, ຄະນະປະທານສູນກາງສະຫະພັນແມ່ຍິງລາວ, ອະດີດຄະນະປະທານສູນກາງສະຫະພັນແມ່ຍິງລາວ, ຄະນະນຳຈາກສູນກາງແນວລາວສ້າງຊາດ, ສະຫະພັນກຳມະບານລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຄະນະນຳສະຫະພັນແມ່ຍິງບັນດາກະຊວງ, ອົງການ, ນະຄອນຫຼວງ, ບັນດາທ່ານທູດຕາງໜ້າບັນດາສະຖານທູດປະຈຳ ສປປ ລາວ, ອົງການຈັດຕັ້ງສາກົນ, ຄູ່ຮ່ວມພັດທະນາ, ສະມາຄົມຫັດຖະກຳລາວ, ປະທານບໍລິສັດ CNP, ສະມາຄົມນັກທຸລະກິດຍິງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ກ່າວເປີດພິທີບາງຕອນວ່າ, ຫ້ອງມູນເຊື້ອສະຫະພັນແມ່ຍິງລາວ ແລະ ສິນສາຍໄໝ ເປັນພື້ນທີ່ໜຶ່ງແຫ່ງຄວາມຊົງຈຳ, ເປັນບ່ອນໃຫ້ຂໍ້ມູນ, ບ່ອນຮຽນຮູ້ຂອງແມ່ຍິງ, ນັກສຶກສາ ແລະ ຜູ້ສົນໃຈໃນສັງຄົມ ກ່ຽວກັບຈຸດກຳເນີດ, ການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານອັນໃຫຍ່ຫຼວງຂອງການຈັດຕັ້ງສະຫະພັນແມ່ຍິງລາວ ແລະ ຄຸນງາມຄວາມດີອັນລ້ຳເລີດຂອງບັນດາແມ່ປ້ານ້າອາ, ພະນັກງານປະຕິວັດອາວຸໂສ, ສະມາຊິກສະຫະພັນແມ່ຍິງ ແລະ ແມ່ຍິງລາວບັນດາເຜົ່າ ໃນພາລະກິດຕໍ່ສູ້ປົດປ່ອຍຊາດ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການຊີ້ນຳນຳພາຂອງພັກ ແລະ ລັດຖະບານ. ພ້ອມກັນນັ້ນກໍຍັງເປັນບ່ອນສຶກສາອົບຮົມການເມືອງ, ແນວຄິດ, ຈິດໃຈຮັກຊາດ ແກ່ຄົນຮຸ່ນປັດຈຸບັນ ແລະ ອະນາຄົດ ໃນການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳອັນດີງາມຂອງຊາດ ຂອງແມ່ຍິງລາວ, ເປັນບ່ອນອະນຸລັກ ແລະ ສະສົມຜ້າແພບູຮານທີ່ລ້ຳຄ່າ, ເຄື່ອງຫັດຖະກຳເກົ່າແກ່ ແລະ ເປັນບ່ອນວາງສະແດງແພຜ້າອາພອນ ທີ່ມີດອກດວງລວດລາຍອັນວິຈິດພິດສະດານ ແລະ ປານີດ ທີ່ໄດ້ມາຈາກສີໄມ້ລາຍມື ອັນເປັນເອກະລັກຂອງແມ່ຍິງລາວບັນດາເຜົ່າຫຼາຍເຊັ່ນຄົນ ທີ່ນັບມື້ນັບຫາໄດ້ຍາກ, ໄວ້ໃຫ້ເປັນມູນມໍລະດົກສືບຕໍ່ໄປ. ການຈັດພິທີເປີດຫ້ອງມູນເຊື້ອ ແລະ ສິນສາຍໄໝຄືນຢ່າງເປັນທາງການ ຖືວ່າເປັນຜົນສຳເລັດອັນຍິ່ງໃຫຍ່ ແລະ ມີຄວາມໝາຍສຳຄັນຂອງສະຫະພັນແມ່ຍິງລາວ, ເຊິ່ງເປັນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ເວົ້າສະເພາະແມ່ນແຜນພັດທະນາແມ່ຍິງລາວ, ທັງເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍຈິດໃຈຊາດ, ເພີ່ມທະວີຄວາມເປັນແບບຢ່າງນຳໜ້າຂອງອົງການລັດ, ອົງການຈັດຕັ້ງມະຫາຊົນ ໃນການຈັດຕັ້ງປະຕິບັດມະຕິວ່າດ້ວຍການເພີ່ມທະວີການນຳພາຂອງພັກຕໍ່ວຽກງານວັດທະນະທຳໃນໄລຍະໃໝ່. ໃນຕອນບ່າຍ, ສູນກາງສະຫະພັນແມ່ຍິງລາວ ໄດ້ຈັດສຳມະນາ ແມ່ຍິງກັບການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳ. ໃຫ້ກຽດເຂົ້າຮ່ວມ ແລະ ກ່າວເປີດພິທີໂດຍ ທ່ານນາງ ພັນຈິນດາ ເລັງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ເຂົ້າຮ່ວມມີບັນດາທ່ານວິທະຍາກອນທີ່ມາຈາກກະຊວງວັດທະນະທຳ ແລະ ທ່ອງທ່ຽວ, ກະຊວງສຶກສາທິການ ແລະ ກິລາ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ບັນດາທ່ານແຂກຖືກເຊີນ ແລະ ນ້ອງນັກສຶກສາຈາກມະຫາວິທະຍາໄລແຫ່ງຊາດເຂົ້າຮ່ວມ. ການຈັດສຳມະນາໃນຄັ້ງນີ້ ແມ່ນສ່ວນໜຶ່ງໃນວຽກງານການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳຂອງເອື້ອຍນ້ອງແມ່ຍິງເຮົາ, ໂດຍສະເພາະການອະນຸລັກຮັກສາວັດທະນະທຳອັນດີງາມຂອງຊາດ ທີ່ຕິດພັນກັບປະຫວັດສາດ, ທຳມະຊາດ, ແບບແຜນວິທີດຳລົງຊີວິດ, ຂະໜົບທຳນຽມ, ຮີດຄອງປະເພນີ, ຄຸນສົມບັດ, ກິລິຍາມາລະຍາດ, ການຕ່ຳຫູກທໍໄໝ, ການຫຍິບປັກຖັກແສ່ວ, ຈັກສານ ແລະ ອື່ນໆ. ສຳລັບສູນກາງສະຫະພັນແມ່ຍິງລາວ ໄດ້ຖືສຳຄັນ ແລະ ເອົາໃຈໃສ່ໃນການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳດ້ວຍຫຼາຍຮູບແບບ ແລະ ວິທີການ ແລະ ຢູ່ໃນແຜນພັດທະນາແມ່ຍິງລາວແຕ່ລະສະໄໝ ແຕ່ລະໄລຍະ ແມ່ນໄດ້ມີແຜນງານໂຄງການທີ່ເປັນການສົ່ງເສີມເອກະລັກຂອງແມ່ຍິງລາວ. ຫຼັງຈາກນັ້ນ, ທ່ານນາງ ສິນທຳມະລາ ລານາວັນ ຫົວໜ້າກົມໂຄສະນາ ແລະ ວັດທະນະທຳ ໄດ້ນຳພາສົນທະນາໃນຫຼາຍຫົວຂໍ້ ເຊັ່ນ ຄວາມສຳຄັນ ແລະ ຈຳເປັນຂອງວຽກງານວັດທະນະທຳຕໍ່ກັບການພັດທະນາສັງຄົມ ແລະ ບົດບາດຂອງແມ່ຍິງຕໍ່ກັບວຽກງານວັດທະນະທຳ, ຂໍ້ຈຳກັດ ແລະ ສິ່ງທ້າທາຍໃນການປະຕິບັດບົດບາດວຽກງານການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳ, ທິດທາງ ແລະ ວິທີການໃນການສຶກສາອົບຮົມໄວໜຸ່ມຍິງຊາຍຕໍ່ການອະນຸລັກ ແລະ ສົ່ງເສີມວັດທະນະທຳລາວ. ໃນວັນທີ 15 ກໍລະກົດ 2026 ສູນກາງສະຫະພັນແມ່ຍິງລາວ ຮ່ວມກັບສູນເລືອດແຫ່ງຊາດ, ອົງການກາແດງລາວ ໄດ້ຈັດກິດຈະກຳບໍລິຈາກເລືອດ ພາຍໃຕ້ຄຳຂວັນ ໜຶ່ງຫຍອດເລືອດເພື່ອມະນຸດສະທຳ, ໃຫ້ເລືອດໃຫ້ຊີວິດ. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ເຂົ້າຮ່ວມໂດຍທ່ານນາງ ພັນຈິນດາ ເລັງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານ ດຣ ຈັນທະລາ ສຸກສາຄອນ ຮອງປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍແພດໝໍ, ຕາງໜ້າຈາກກົງຈັກຊ່ວຍວຽກຂອງສູນກາງສະຫະພັນແມ່ຍິງລາວ, ສະຫະພັນແມ່ຍິງບັນດາກະຊວງອົງການ, ພາກສ່ວນກ່ຽວຂ້ອງ ແລະ ມວນຊົນເຂົ້າຮ່ວມຢ່າງພ້ອມພຽງ. ການຈັດກິດຈະກຳບໍລິຈາກເລືອດ ແມ່ນກິດຈະກຳທີ່ມີຄວາມສຳຄັນ ແລະ ເປັນການປະກອບສ່ວນຂອງທຸກພາກສ່ວນໃນສັງຄົມ, ພ້ອມທັງເປັນການຊຸກຍູ້, ສະໜັບສະໜູນຕໍ່ວຽກງານມະນຸດສະທຳຂອງປະເທດເຮົາ, ໂດຍສະເພາະແມ່ນການບໍລິຈາກເລືອດ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ, ທັງເປັນການປະກອບສ່ວນໃນການຫຼຸດຜ່ອນອັດຕາການຕາຍຂອງແມ່ ແລະ ອັດຕາການຕາຍຂອງເດັກ, ໂດຍສະເພາະອັດຕາການເສຍຊີວິດຂອງແມ່ຍິງຖືພາ, ເກີດລູກ ທີ່ມີຫຼາຍກໍລະນີ ແລະ ອາການສົນເລືອດ, ຕ້ອງການເລືອດເປັນຈຳນວນຫຼາຍ. ການມີເລືອດສຳຮອງຢູ່ໃນສະຖາບັນເລືອດແຫ່ງຊາດ, ສູນເລືອດແຂວງ ແລະ ບັນດາໜ່ວຍງານເກັບຮັກສາເລືອດຂັ້ນເມືອງ ແມ່ນມີຄວາມຈຳເປັນເພື່ອຕອບສະໜອງເລືອດທີ່ປອດໄພໃຫ້ແກ່ຄົນເຈັບໃຫ້ທັນເວລາ. ພ້ອມດຽວກັນນີ້, ສະຫະພັນແມ່ຍິງຫ້ອງວ່າການສູນກາງພັກ, ສະຫະພັນແມ່ຍິງກະຊວງອຸດສາຫະກຳ ແລະ ການຄ້າ, ສະຫະພັນແມ່ຍິງແຂວງຫຼວງພະບາງ, ສະຫະພັນແມ່ຍິງແຂວງອັດຕະປື, ສະຫະພັນແມ່ຍິງແຂວງອຸດົມໄຊ, ສະຫະພັນແມ່ຍິງແຂວງຫຼວງນ້ຳທາ, ສະຫະພັນແມ່ຍິງແຂວງບໍ່ແກ້ວ ແລະ ສະຫະພັນແມ່ຍິງແຂວງເຊກອງ ກໍໄດ້ຈັດພິທີປາຖະກະຖາຫວນຄືນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ໃຫ້ເອື້ອຍນ້ອງສະມາຊິກສະຫະພັນແມ່ຍິງໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງເຖິງຄວາມໝາຍຄວາມສຳຄັນຂອງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ ນັບແຕ່ອະດີດຈົນເຖິງປັດຈຸບັນ. ວັນທີ 14 ກໍລະກົດ 2026 ກົມພັດທະນາ ແລະ ຂະບວນການສູນກາງສະຫະພັນແມ່ຍິງລາວ ຮ່ວມກັບອົງການຢູນິເຊັບ ຈັດກອງປະຊຸມປຶກສາຫາລືການເຊື່ອມສານແຜນງານເລີ່ມຕົ້ນດີ ເຂົ້າໃນວຽກງານເຄື່ອນໄຫວຊຸມຊົນ, ໂດຍການເປັນປະທານ ແລະ ກ່າວເປີດຂອງທ່ານນາງ ຜາສຸກ ວົງວິຈິດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ກອງປະຊຸມຄັ້ງນີ້ມີຜູ້ຕາງໜ້າຈາກກະຊວງສຶກສາທິການ ແລະ ກິລາ, ກະຊວງສາທາລະນະສຸກ, ກະຊວງປ້ອງກັນຄວາມສະຫງົບ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ສູນກາງແນວລາວສ້າງຊາດ, ສະມາຄົມຄົນພິການແຫ່ງຊາດລາວ, ກົມໂຄສະນາ ແລະ ວັດທະນະທຳ, ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ກົມຈັດຕັ້ງສູນກາງສະຫະພັນແມ່ຍິງລາວ, ພ້ອມດ້ວຍທີມງານຈາກອົງການຢູນິເຊັບປະຈຳ ສປປ ລາວ ເຂົ້າຮ່ວມທັງໝົດ 40 ທ່ານ. ທ່ານນາງ ຜາສຸກ ວົງວິຈິດ ໄດ້ມີຄຳເຫັນບາງຕອນວ່າ, ການເຊື່ອມສານແຜນງານເລີ່ມຕົ້ນດີ ເຂົ້າໃນວຽກງານເຄື່ອນໄຫວຊຸມຊົນ ເປັນການຊຸກຍູ້ ແລະ ສົ່ງເສີມຄວາມຮູ້ໃຫ້ຜູ້ປົກຄອງເດັກທຸກຄົນ, ເປັນສ່ວນໜຶ່ງຂອງການເຊື່ອມສານບັນດາຂໍ້ມູນທີ່ເປັນລັກສະນະວິທະຍາສາດ ເພື່ອຊຸກຍູ້ໃຫ້ທຸກຄົນໃນສັງຄົມ, ຄອບຄົວ ແລະ ຊຸມຊົນ ເຫັນໄດ້ຄວາມສຳຄັນຂອງການເອົາໃຈໃສ່ເດັກແຕ່ເລີ່ມຕົ້ນໃນການລ້ຽງດູ, ເພື່ອແນໃສ່ໃຫ້ເດັກໄດ້ມີພັດທະນາການດ້ານຕ່າງໆຂອງເຂົາເຈົ້າ ຕາມໄລຍະຂອງການຈະເລີນເຕີບໂຕ. ບໍ່ແມ່ນພຽງແຕ່ຊຸດເຄື່ອງມືສື່ສານ ແລະ ກິດຈະກຳໃໝ່, ແຕ່ຈະເປັນເຄື່ອງມືທີ່ຈະຊ່ວຍເສີມສ້າງສັກກະຍະພາບໃຫ້ພໍ່ແມ່ໄດ້ນຳໃຊ້ໂອກາດໃນຊີວິດປະຈຳວັນ ມາສົ່ງເສີມການຮຽນຮູ້ ແລະ ການພັດທະນາສະໝອງຂອງເດັກ. ການລົງທຶນໃນເດັກໃນມື້ນີ້ ຄືການສ້າງຮາກຖານອັນໝັ້ນຄົງໃຫ້ແກ່ການພັດທະນາປະເທດຊາດໃນອະນາຄົດ. ການຈັດກອງປະຊຸມໃນຄັ້ງນີ້ ເພື່ອທົບທວນຄືນເນື້ອໃນບັດຄຳຂອງແຜນງານເລີ່ມຕົ້ນດີ ທີ່ໄດ້ຮັບການປັບປຸງກວດແກ້ ແລະ ປຶກສາຫາລືກ່ຽວກັບຍຸດທະສາດດ້ານວິທີການ ເພື່ອເຊື່ອມສານແຜນງານເລີ່ມຕົ້ນດີ ເຂົ້າໃນຮູບແບບການເຄື່ອນໄຫວໃນຂັ້ນຊຸມຊົນ ແລະ ແຜນງານຮັກລູກໃຫ້ໃສ່ໃຈ ທີ່ກຳລັງຈັດຕັ້ງປະຕິບັດຢູ່ປັດຈຸບັນນີ້ ເພື່ອຄົ້ນຫາຊ່ອງທາງໃນການເພີ່ມທະວີການນຳໃຊ້ແຜນງານເລີ່ມຕົ້ນດີຢູ່ຂັ້ນຊຸມຊົນ ໂດຍຜ່ານອົງການປົກຄອງບ້ານ, ອາສາສະໝັກບ້ານ, ໂຮງຮຽນ ແລະ ສຸກສາລາ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີພາບລວມເລີ່ມຕົ້ນດີ, ແລກປ່ຽນບົດຮຽນຈາກໂຄງການທົດລອງຂອງ ສປປ ລາວ ຈາກທ່ານ ຄາວີ ຫອມສົມບັດ, ຊ່ຽວຊານດ້ານການປ່ຽນແປງພຶດຕິກຳ ແລະ ສັງຄົມ, ອົງການຢູນິເຊັຟ, ແນະນຳການນຳໃຊ້ບັດຄຳອອນລາຍ ຈາກທ່ານ ພຸດທະສອນ ພົມສີມອນ, ຜູ້ຊ່ວຍສະໜັບສະໜູນຄຸ້ມຄອງຄວາມຮູ້ ແລະ ການສື່ສານເພື່ອການປ່ຽນແປງພຶດຕິກຳ, ອົງການຢູນິເຊັຟ. ຈາກນັ້ນໄດ້ແບ່ງກຸ່ມສົນທະນາ ແລະ ວາງແຜນວຽກງານການເຊື່ອມສານເຂົ້າໃນຊ່ອງທາງຂອງລັດຖະບານ ເພື່ອຈັດຕັ້ງປະຕິບັດທີ່ນອນຢູ່ໃນແຜນງານດັ່ງກ່າວໃຫ້ໄດ້ຮັບຜົນສຳເລັດ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້. ຍ້ອນຄວາມມັກຮັກໃນສີໄມ້ລາຍມືອັນງົດງາມ, ອັນເປັນເອກະລັກສະເພາະຂອງຜ້າໄໝລາວ ແລະ ເປັນສ່ວນໜຶ່ງໃນການສົ່ງເສີມໃຫ້ປະຊາຊົນບັນດາເຜົ່າທີ່ອາໄສຢູ່ໃນທ້ອງຖິ່ນ, ໂດຍສະເພາະເອື້ອຍນ້ອງແມ່ຍິງ, ໃຫ້ເຂົາເຈົ້າມີວຽກເຮັດງານທຳ, ສ້າງລາຍຮັບເຂົ້າສູ່ຄອບຄົວ, ທັງເປັນການສືບສານສິລະປະ, ຫັດຖະກຳ ແລະ ວັດທະນະທຳອັນດີງາມຂອງຊາດ ໃຫ້ຍືນຍົງຄົງຢູ່ກັບຄົນລາວເຮົາໄວ້. ດັ່ງນັ້ນ, ຄອບຄົວທ່ານ ທອງພັນ ແລະ ນາງ ລຽນ ພົມມີໄຊ ຢູ່ບ້ານຜາງແຫ້ງ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ ຈຶ່ງໄດ້ລົງທຶນເຮັດທຸລະກິດຕ່ຳຫູກ, ໂດຍຍຶດຖືເອົາການອອກແບບລວດລາຍເປັນເອກະລັກສະເພາະຂອງຕົນ, ມີຄວາມປານີດ, ເຮັດດ້ວຍໄໝທີ່ມີຄຸນນະພາບ ແລະ ລາຄາສົມເຫດສົມຜົນ. ແຕ່ກົກແຕ່ເຄົ້າມັນເນາະ ລຸກມາແຕ່ບ້ານເກີດເມືອງນອນ ກະແມ່ນຢູ່ຊຳເໜືອ. ພໍ່ແມ່ໄດ້ພາກັນຍົກຍ້າຍມາເນາະ ມາແລ້ວກະມາຊື້ດິນຢູ່ພີ້ແຫຼະ ບ້ານຜາງແຫ້ງ ພາກັນມາລົງທຶນເຮັດຫູກ ແບບວ່າຢູ່ຊຳເໜືອມາມີແຕ່ເຮັດໄຮ່ເຮັດນາ ແລ້ວກະເຮັດຫູກເນາະ. ທຳອິດຫັ້ນລະກະແມ່ນໄປຊື້ມາເຮັດແຕ່ຄອບຄົວ ເຮັດໄດ້ລະກະໄປຂາຍ ໄປຂາຍໄດ້ມາກະຊື້ຢູ່ຊື້ກິນໄປຊີ້ນະ. ເຮັດມາ ເຮັດມາກະຫຼາຍປີແລ້ວ ລະກະຄຶດຜະລິດອອກຫຼາຍໆບໍ່ຫັ້ນນະ ເຮັດໃຫ້ມັນພໍຂາຍ ພໍຢູ່ພໍກິນບໍ່ຫັ້ນນະ. ກະເລີຍລົງທຶນໄປຊື້ພ້າຍ ຊື້ໄໝ ຊື້ເຄືອຫູກ ຊື້ຫຍັງມາ ກະເອົາເຂົາເຈົ້າມາຕ່ຳຫູກນຳ ມາຕ່ຳຫູກນຳ ລະເອົາລູກເອົາຫຼານຢູ່ຊຳເໜືອຫັ້ນລະ ເອົາມາຕ່ຳຢູ່ເຮືອນນຳ. ບັດ ສິນຄ້າຫຼັກຂອງຄອບຄົວນາງ ລຽນ ພົມມີໄຊ ແມ່ນມີສິ້ນ, ຕີນສິ້ນ, ຊຸດສິ້ນພ້ອມຜ້າບ່ຽງ, ມີສີສັນລວດລາຍທີ່ສວຍງາມເປັນເອກະລັກສະເພາະ, ລາຄາເລີ່ມຕົ້ນແຕ່ 300,000 ກີບ ຫາ 1,500,000 ກີບຂຶ້ນໄປ. ໃນ 1 ເດືອນ ເກັບໄດ້ປະມານ 30 ຊຸດ, ມີລາຍໄດ້ສະເລ່ຍ 20 ລ້ານກີບ ແລະ ເມື່ອຫັກຕົ້ນທຶນການຜະລິດແລ້ວ, ສ່ວນທີ່ເຫຼືອແມ່ນເປັນຄ່າໃຊ້ຈ່າຍທີ່ຈຳເປັນ ແລະ ເປັນທຶນຮອນຕໍ່ໄປ. ນອກຈາກຂາຍຢູ່ເຮືອນ ແລະ ເຮັດຕາມທີ່ລູກຄ້າສັ່ງແລ້ວ, ຍັງມີຮ້ານຈຳໜ່າຍສິນຄ້າຢູ່ຕະຫຼາດເຊົ້ານຳອີກ. ຄັນເວົ້າຫຼັກໆ ກະເລີ່ມແບບວ່າໄດ້ລົງທຶນຊື້ຟືມ ຊື້ຫຍັງ ຊື້ເຄື່ອງຫູກມາ ແລ້ວກະລົງທຶນເຮັດລິງເຮັດລາຍອີ່ຫຍັງຕ່າງໆ ປັ້ນໄມ້ໃຫ້ເຂົາ ແລ້ວກະປ່ອຍນອກບາດນີ້ນະ ປ່ອຍໃຫ້ຕ່ຳຢູ່ບ້ານນັ້ນບ້ານນີ້ຊີ້ນະ ບໍ່ໄດ້ຕ່ຳຢູ່ເຮືອນແລ້ວວ່າຊັ້ນຊະ. ເດືອນໜຶ່ງຈະໄປສົ່ງສອງເທື່ອ 2 ອາທິດ 2 ອາທິດລະໄປເກັບເທື່ອໜຶ່ງ ລະໄປສົ່ງເນາະ ໄປສົ່ງ ມີແຕ່ວ່າລົງທຶນເບິດທຸກຢ່າງ ມີແຕ່ວ່າໃຫ້ເຂົາຕ່ຳລະເອົາຄ່າມືໃຫ້ເຂົາ. 2 ອາທິດລະໄປເກັບເທື່ອໜຶ່ງ ລະກະປັ້ນເອົາໄປໃຫ້ເຂົາ ລະກະເກັບມາ 2 ອາທິດກະໄດ້ປະມານຢູ່ 30 ຊຸດຊີ້ເນາະ ທັງຜ້າວຽງ ທັງຜືນ ທັງຕີນຊີ້ເນາະ ເຮັດປະກອບໃສ່ ລະກະເຮັດຄົບເຊັບ ລະກະໄປສົ່ງຕະຫຼາດ. ພ້ອມດຽວກັນນີ້, ອົງການປົກຄອງບ້ານກໍໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ຊີວິດການເປັນຢູ່ ແລະ ອຳນວຍຄວາມສະດວກໃຫ້ປະຊາຊົນພາຍໃນບ້ານເວົ້າລວມ, ເວົ້າສະເພາະກໍຄືຄອບຄົວທ່ານ ທອງພັນ ແລະ ນາງ ລຽນ ພົມມີໄຊ, ເຮັດໃຫ້ປະຊາຊົນພາຍໃນບ້ານສາມາດທຳມາຫາກິນໄດ້ຕາມຄວາມອາດສາມາດຂອງຕົນ. ແຕ່ຜ່ານມາພວກເຮົາກໍໄດ້ລົງຊຸກຍູ້ເນາະ ກ່ຽວກັບຄອບຄົວຕົວແບບນີ້ ກໍຄືຄອບຄົວຂອງນາງ ລຽນ ພົມມີໄຊນີ້ເນາະ ກໍໄປເປັນຄອບຄົວໜຶ່ງທີ່ຢູ່ບ້ານເຮົາ ແລ້ວກໍເປັນຄອບຄົວຕົວແບບຢູ່ບ້ານຂອງພວກເຮົານີ້. ຜະລິດຕະພັນຂອງເພິ່ນເນາະ ກໍຄືວ່າໄດ້ເຮັດກ່ຽວກັບຕີນສິ້ນ ກ່ຽວກັບຜ້າບ່ຽງຜ້າຫຍັງນີ້ເນາະ. ເມື່ອກ່ອນກໍຄືວ່າແຫຼະ ເມື່ອກ່ອນກໍຍັງນ້ອຍໆຢູ່ ແຕ່ວ່າມາແລ້ວກໍຍ້ອນວ່າ ໜຶ່ງກໍຍ້ອນການຊີ້ນຳຂອງຂັ້ນເທິງ ຕໍ່ມາກໍຄືວ່າແຫຼະ ຄືຢູ່ທາງບ້ານພວກເຮົາກໍໄດ້ຕິດຕາມເບິ່ງເຂົາເຈົ້າ ກໍມີການຂະຫຍາຍໂຕເນາະ. ເມື່ອກ່ອນກໍຈາກກີ່ອັນດຽວ ຕໍ່ມາກໍໄດ້ຂະຫຍາຍອອກມາເປັນຫຼາຍໆບ່ອນ ແລ້ວກໍມີຫຼາຍສາຂາເນາະ ເຂົາເຈົ້າກໍໄດ້ຜະລິດໄປ ເຈົ້າ. ພາຍໜ້ານີ້ເນາະ ພວກເຮົາຈະໄດ້ເອົາຄອບຄົວຕົວນີ້ເປັນຄອບຄົວຕົວແບບແລ້ວ ພວກເຮົາກໍຈະຂະຫຍາຍໄປຫາກ່ຽວກັບກະສິກຳເນາະ ກະສິກຳພວກເຮົາກໍກຳລັງ ເພາະວ່າກໍໄດ້ພົວພັນກັບກະສິກຳເມືອງ ເພິ່ນກໍຢາກເອົາໂຄງການມາລົງໃຫ້ພວກເຮົາ ແຕ່ວ່າຕົວນັ້ນພວກເຮົາຈະ ອະນາຄົດກໍຈະລົງໃນຄຸ້ມນີ້ ເພາະຄຸ້ມນີ້ນີ້ເປັນພື້ນທີ່ກະສິກຳກໍແມ່ນເນາະ ຕົວນີ້ນີ້ ເພາະພວກເຮົາກໍໄດ້ວ່າທີ່ເອົາມາລົງຢູ່ນີ້ເນາະ ໄດ້ພົວພັນກັບກະສິກຳ. ສີໄມ້ລາຍມືອັນເປັນເອກະລັກຂອງລາວ ທີ່ມີມາແຕ່ປູ່ຍ່າຕາຍາຍ ໄດ້ຖ່າຍທອດໃຫ້ລູກຫຼານ ຍັງຕໍ່ເນື່ອງມາເຖິງທຸກວັນນີ້. ເຮົາທຸກຄົນຕ້ອງພ້ອມໃຈກັນອະນຸລັກຮັກສາໄວ້ ດ້ວຍການສົ່ງເສີມຜະລິດຕະພັນຂອງຄົນລາວ, ດັ່ງຄຳເວົ້າທີ່ວ່າ ລາວເຮັດ, ລາວໃຊ້, ລາວໄດ້, ລາວຈະເລີນ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໄລຍະສຸດທ້າຍຂອງທາງລາຍການ. ເປັນຈັ່ງໃດ ຊຸມໂຕຄືລົມກັນມ່ວນຄັກແທ້? ກະລົມເລື່ອງເພື່ອນບ້ານປົກກະຕິນີ້ແຫຼະ. ວ່າແຕ່ຜູ້ສູຄືມາໄວແທ້ມື້ນີ້ນະ? ແມ່ມີປະຊຸມ ເລີຍມາສົ່ງໄວ ຮັບໂຕນີ້ມານຳ. ອ້າວ ອ້າວ ວ່າຈັ່ງໃດຊ້າງນ້ຳ ວ່າຈັ່ງໃດອີດຳຕັບເປັດ ອີແຫ້ງ ອີຕຸ້ຍ. ໂຕນີ້ໂຕກໍຈະໄປເວົ້າໃຫ້ລາວເຮັດຫຍັງເນາະ ປາຄຳ ຕັ້ງນ້ອຍຄົນໜ້າອັດ. ປາຄຳ ທ່ານບໍ່ຕ້ອງໄປສົນໃຈ ບໍ່ຕ້ອງໄປຖືສາຄຳເວົ້າຂອງເຂົາເຈົ້າດອກ. ເຂົາເຈົ້າກໍມັກເວົ້າໃຫ້ຄົນອື່ນແບບນີ້ແຫຼະ. ນັ້ນແຫຼະ ບໍ່ຕ້ອງໄປສາຄຳເວົ້າຂອງເຂົາເຈົ້າ ເຂົາເຈົ້າກໍເປັນແບບນີ້ແຫຼະ. ເອີ ກໍເພິ່ນຜູ້ງາມເດ ບໍ່ເຄີຍຖືກເວົ້າໃຫ້. ມັກຫຼາຍເນາະ ເລື່ອງເວົ້າໃຫ້ໝູ່ຫັ້ນນະ ບໍ່ເຫັນໃຈເພິ່ນໃຈໂຕແດ່ ຈັ່ງແມ່ນຊາດເປັນຕາໜ່າຍເດເນາະ. ເອົາ ແທນຄຸນຄືຍ່າງອອກມານອກຊະ ເຈົ້າໄດ້ເຂົ້າຮຽນແລ້ວນີ້. ຂໍຫາຍໃຈຈັກບາດກ່ອນ ຢູ່ໃນຫ້ອງອຶດອັດໂພດ. ພວກໂທນີ້ຫັ້ນແທນທີ່ຊິພາກັນຕັ້ງໃຈຮຽນ ລະວ່າຊອກແນວໃໝ່ເວົ້າໃຫ້ໝູ່ໄດ້ທຸກມື້. ເອົ້າ ເອົາອີ່ຫຼີພວກອັນນີ້ ຈະແມ່ນມັກເວົ້າໃຫ້ຄົນອື່ນເນາະ ບໍ່ເຄີຍຄິດແດ່ຫວາວ່າຄົນອື່ນເຂົາເຈົ້າຈະຮູ້ສຶກຈັ່ງໃດ. ເບື່ອເດ ປານໃດຊິຄິດໄດ້ເນາະຄົນແບບນີ້. ເອີ ເຂົາກໍວ່າເປັນເລື່ອງຕະຫຼົກຫັ້ນແຫຼະເຮີ້ຍເອີຍ ການແຮ່ງເຕັກລະຫວາ ຖືກເຂົາເຍາະເຍີ້ຍ ໄທທ່າແຂກຕະຫຼອດກັນນະເບື່ອ. ໄປ ເຂົ້າຫ້ອງໄປ. ໄປ ແທນຄຸນ. ວຍບໍ່? ສະບາຍດີສາວຄູ. ສະບາຍດີ ເຊີນນັ່ງໄດ້. ຂອບໃຈສາວຄູ. ເປັນໃດ ເຈົ້າກິນເຂົ້າແລ້ວບໍ່? ເອົ້າ ພາກັນໂສດຫຍັງກັນ ມາເປັນຕາມ່ວນແທ້. ທ້າວໂທນີ້ຫັ້ນເດຄູ ເວົ້າໃຫ້ໝູ່ແນວບໍ່ດີ. ລາວເວົ້າຫຍັງໃຫ້ໝູ່? ລາວເວົ້າໃຫ້ພວກຫຼານວ່າ ອີຕຸ້ຍ, ອີຊ້າງນ້ຳ, ອີດຳຕາເປັດ ແລະ ອີແຫ້ງ. ເອົ້າ ເປັນຫຍັງຄືໄປເວົ້າໃຫ້ໝູ່ຈັ່ງຊັ້ນ? ໄປເວົ້າເຍາະເຍີ້ຍໝູ່ຈັ່ງຊີ້ນະ ມັນກະທົບຈິດໃຈໝູ່ໃດ໋. ແລ້ວຕົວເອງເປັນຜູ້ຊາຍອີກ ໄປເວົ້າໃຫ້ໝູ່ທີ່ເປັນຜູ້ຍິງຈັ່ງຊີ້ ມັນຖືກແລ້ວບໍ່? ແລ້ວຖ້າເປັນນ້ອງເດທີ່ຖືກເວົ້າໃຫ້ ນ້ອງຈະຮູ້ສຶກຈັ່ງໃດ? ເຄີຍຄິດເບິ່ງບໍ່ໂທນີ້? ແມ່ນແລ້ວພວກນ້ອງເອີຍ, ຄູນູນີເວົ້າຖືກແລ້ວ. ການເວົ້າເຍາະເຍີ້ຍສຽດສີເປັນການໃຊ້ຄວາມຮຸນແຮງປະເພດໜຶ່ງໃດ໋, ເພາະເຮັດໃຫ້ຜູ້ອື່ນເສຍໃຈ, ພວກນ້ອງຮູ້ບໍ່? ໃນກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ໄດ້ລະບຸໄວ້ຢ່າງຈະແຈ້ງແລ້ວວ່າ ການເວົ້າເຍາະເຍີ້ຍສຽດສີກັນເປັນການໃຊ້ຄວາມຮຸນແຮງທາງດ້ານຈິດໃຈໃດ໋. ຄູນູນີເວົ້າຖືກຕ້ອງແລ້ວ. ບຸນຮັກສາ, ຫຼານເອົາຝຸ່ນມາໃສ່ນີ້ໄວ້. ເອົ້າ ປາຄຳ ກັບມາແລ້ວຫວາລູກ? ເອົາຝຸ່ນມາໃສ່ນີ້. ໂດຍ ກັບມາແລ້ວແມ່. ເອື້ອຍປາຄຳ ມີຂະໜົມໃຫ້ເຂົາບໍ່? ລູກເປັນຫຍັງຄືເຮັດສີໜ້າອົມທຶກແທ້? ລູກຮຽນຫຼາຍຫວາ ຫຼືວ່າມັນເສັງ ເສັງບໍ່ໄດ້ບໍ? ບໍ່ມີຫຍັງແມ່. ບໍ່ເປັນຫຍັງຄືສີໜ້າອົມທຶກແທ້ຊັ້ນນະ? ກັບໝູ່ຢູ່ໂຮງຮຽນຫັ້ນເດ ເວົ້າໃຫ້ລູກວ່າລູກເປັນອີໝູຕຸ້ຍຊ້າງນ້ຳ. ເອົ້າ ກໍຕຸ້ຍແຫຼະເນາະ ແນວລູກກິນຫຼາຍ. ຍາມໃດກໍຢ້ານແຕ່ນ້ອງຍາດກິນຢູ່. ເບິ່ງນ້ອງແມ້ ບໍ່ເຫັນຊິຕຸ້ຍຄືລູກ. ແມ່ເອີຍ ແທນທີ່ຈະໃຫ້ກຳລັງໃຈລູກ ຍັງມາຊ້ຳເຕີມລູກອີກຫວາ. ລູກຜິດຫວັງໃນໂຕແມ່ນະ. ເອື້ອຍປາຄຳ ຖ້ານ້ອງແມ່. ທອງວັນເອີຍ, ນ້ອງຄືໄປເວົ້າໃຫ້ລູກແບບນັ້ນ? ຮູ້ບໍ່ວ່າມັນທຳຮ້າຍຈິດໃຈລູກສ່ຳໃດ? ລູກເຈີຢູ່ໂຮງຮຽນກໍມາຫຼາຍແລ້ວ, ລາວກັບມາເຮືອນ, ຄິດວ່າເຮືອນເປັນບ່ອນທີ່ປອດໄພທີ່ສຸດ. ສຸດທ້າຍ ນ້ອງຍັງໄປຕອກຢ້ຳຄວາມເຈັບປວດໃຫ້ລາວອີກ. ນ້ອງລອງຄິດເບິ່ງ, ລອງເອົາໃຈລູກມາໃສ່ໃຈເຮົາ, ມັນຊິທໍລະມານສ່ຳໃດ? ຖ້າຫາກຄຳຄຳນັ້ນ ມັນໄດ້ອອກຈາກປາກຄົນທີ່ເປັນແມ່, ນ້ອງລອງຄິດເບິ່ງເດີ. ປາຄຳເອີຍ, ແມ່ຂໍໂທດເດີ ທີ່ແມ່ເວົ້າກະທົບຈິດໃຈລູກໂດຍບໍ່ໄດ້ຕັ້ງໃຈ. ທີ່ແມ່ເວົ້າກະຍ້ອນແມ່ຫວັງດີ, ເປັນຫ່ວງສຸຂະພາບຂອງລູກ. ສຳລັບຄຳເວົ້າຂອງໝູ່, ລູກບໍ່ຕ້ອງເກັບມາໃສ່ໃຈເນີ. ລູກເປັນຄົນທີ່ໜ້າຮັກທີ່ສຸດສຳລັບແມ່ ແລະ ນ້ອງ ແລະ ລູກກໍເປັນທີ່ຮັກຂອງທຸກໆຄົນ. ລູກເປັນຄົນດີ, ຕັ້ງໃຈຮຽນ, ເປັນລູກທີ່ດີຂອງພໍ່ແມ່ ແລະ ເປັນລູກສິດທີ່ດີຂອງຄູອາຈານ. ສ່ຳນີ້ກໍດີທີ່ສຸດແລ້ວລູກເອີຍ. ໂດຍ, ຂອບໃຈແມ່ທີ່ຄອຍໃຫ້ກຳລັງໃຈລູກເດີ. ບາງທີລູກເອງກໍຮູ້ສຶກນ້ອຍໃຈໃນຕົວເອງຄືກັນ, ແຕ່ພໍນຶກເຫັນໝູ່ທີ່ຄອຍໃຫ້ກຳລັງໃຈ ແລະ ຄອບຄົວ, ມັນກໍເປັນສິ່ງທີ່ຊ່ວຍໃຫ້ລູກສູ້ກັບທຸກບັນຫາໄດ້. ຂອບໃຈເດີແມ່. ໂດຍ, ແມ່ຂໍໂທດເດີລູກເດີ. ສະບາຍດີນ້ອງໆທຸກຄົນ. ສະບາຍດີສາວຄູ. ກ່ອນຊິເຂົ້າບົດຮຽນມື້ນີ້, ຄູຢາກໃຫ້ນັກຮຽນສອງຄົນຂຶ້ນມາກ່າວອັນໃດອັນໜຶ່ງກັບໝູ່ກ່ອນ. ຂຶ້ນມາເລີຍ. ເຈັກ, ປາຄຳ, ຕ້າ, ຂໍໂທດເດີ ມື້ວານນີ້ເຂົາເວົ້າຮຸນແຮງຈົນເກີນໄປ. ແມ່ນແລ້ວ, ເຂົາຂໍໂທດເດີ. ເທື່ອໜ້າພວກເຂົາຊິບໍ່ເວົ້າອີກແລ້ວ. ບໍ່ເປັນຫຍັງ, ດີແລ້ວທີ່ພວກເພິ່ນຮູ້ສຳນຶກຜິດ, ພວກເຂົາໃຫ້ອະໄພ. ໃນປັດຈຸບັນ, ສປປ ລາວ ມີຄວາມຄືບໜ້າຫຼາຍໃນການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ, ດ້ານການສຶກສາ, ໂອກາດຍິງຊາຍທີ່ເທົ່າທຽມກັນ, ການສ້າງຂີດຄວາມສາມາດໃຫ້ແກ່ເດັກ, ການບໍ່ຈຳແນກກັນ, ການເຄົາລົບ, ໃຫ້ກຽດເຊິ່ງກັນແລະກັນ, ການເປີດກວ້າງຕໍ່ກັບການຮັບຟັງຄຳຄິດຄຳເຫັນເຊິ່ງກັນແລະກັນ. ເຊິ່ງສະຖາບັນຄອບຄົວຈະຕ້ອງໄດ້ສືບຕໍ່ເຮັດໃຫ້ເດັກຍິງໄດ້ພັດທະນາເທົ່າທຽມກັບເດັກຊາຍ. ສະຖາບັນການສຶກສາແມ່ນບ່ອນໃຫ້ຄວາມຮູ້ເພື່ອພັດທະນາຄົນໃຫ້ເຕີບໃຫຍ່ໄປຕາມເປົ້າໝາຍ ແລະ ສະຖາບັນການສຶກສາຍັງໃຫ້ຄວາມສຳຄັນຕໍ່ກັບຜູ້ທີ່ໄດ້ຮັບການສຶກສາ. ເພື່ອສືບຕໍ່ພັດທະນາໂຕເອງຢ່າງບໍ່ຢຸດຢັ້ງ. ສະນັ້ນ, ການໃຫ້ໂອກາດຍິງຊາຍໄດ້ຮັບຄວາມສະເໝີພາບຢ່າງເທົ່າທຽມຕໍ່ໜ້າລັດຖະທຳມະນູນ ແລະ ກົດໝາຍ ເພື່ອຫຼຸດຜ່ອນ ແລະ ປາສະຈາກການຈຳແນກ ແລະ ການໃຊ້ຄວາມຮຸນແຮງໂດຍພື້ນຖານຫ້າຫຼັກການຮ່ວມ: ຮ່ວມຄິດ, ຮ່ວມຕັດສິນໃຈ, ຮ່ວມຈັດຕັ້ງປະຕິບັດ, ຮ່ວມຮັບຜິດຊອບ ແລະ ຮ່ວມຮັບຜົນປະໂຫຍດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ວຽກງານແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ຕົວຊີ້ບອກໃນການຈັດຕັ້ງປະຕິບັດສີ່ເສົາຄ້ຳຂອງ ສປປ ລາວ ປະກອບມີຄື ການມີສ່ວນຮ່ວມແມ່ນອີງໃສ່ສັດສ່ວນແມ່ຍິງໃນວຽກງານນິຕິບັນຍັດ, ວຽກງານປ້ອງກັນຄວາມສະຫງົບ ແລະ ປ້ອງກັນຊາດ. ການປ້ອງກັນແມ່ນການເນັ້ນຝຶກອົບຮົມແມ່ຍິງ ແລະ ເດັກນ້ອຍ ເພື່ອຫຼີກລ່ຽງ ແລະ ປ້ອງກັນໄພພິບັດທຳມະຊາດ, ການຄ້າມະນຸດ ແລະ ຄວາມຮຸນແຮງໃນຄອບຄົວ. ການປົກປ້ອງແມ່ນອີງໃສ່ຕົວເລກການປົກປ້ອງຄວາມປອດໄພຈາກຂະບວນການຄ້າມະນຸດ ແລະ ຄວາມຮຸນແຮງໃນຄອບຄົວ. ການບັນເທົາ ແລະ ຟື້ນຟູ ແມ່ນເນັ້ນການຊ່ວຍເຫຼືອດ້ານມະນຸດສະທຳໃນຂະແໜງການລະເບີດບໍ່ທັນແຕກ ແລະ ໄພພິບັດທາງທຳມະຊາດ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນແມ່ຍິງລາວ, ພາຍໃຕ້ໂຄງການຜັນຂະຫຍາຍແຜນງານອາຊຽນ ວຽກແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ, ສະໜັບສະໜູນໂດຍມູນນິທິເອເຊຍປະຈຳ ສປປ ລາວ ແລະ ລັດຖະບານປະເທດນິວຊີແລນ. ທ່ານຜູ້ຊົມ, ໄຂ້ຍຸງລາຍ ແລະ ໄຂ້ເລືອດອອກ ເປັນພະຍາດທີ່ອັນຕະລາຍ, ມັກລະບາດໃນລະດູຝົນ. ພະຍາດນີ້ຕິດຕໍ່ກັນໄດ້ງ່າຍ, ໂດຍມີຍຸງລາຍເປັນພາຫະນະນຳເຊື້ອ. ຖ້າປິ່ນປົວບໍ່ທັນ, ກໍມີຄວາມສ່ຽງສູງທີ່ຈະເຮັດໃຫ້ເສຍຊີວິດ. ດັ່ງນັ້ນ, ທາງລາຍການຈຶ່ງຂໍໃຫ້ທ່ານຜູ້ຊົມທຸກໆທ່ານ ເຝົ້າລະວັງ ແລະ ສະກັດກັ້ນພະຍາດດັ່ງກ່າວ ດ້ວຍຫຼັກການຫ້າ ປ ຄື: ປ ທີໜຶ່ງ ປົກປິດພາຊະນະບັນຈຸນ້ຳຢູ່ໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່, ເຊັ່ນ ກະໂປະ, ກະປ໋ອງ, ຢາງຕີນລົດເກົ່າ ແລະ ອື່ນໆ. ປ ທີສອງ ປ່ຽນນ້ຳໃນພາຊະນະ ເປັນຕົ້ນ ເຕົ້າດອກໄມ້, ຖາດຮອງຕີນຕູ້, ຖາດຮອງຈອກ. ປ ທີສາມ ປ່ອຍປາຫາງນົກຍູງໃສ່ອ່າງລ້ຽງປາ ເພື່ອໃຫ້ກິນໜໍ່ນ້ຳຍຸງລາຍ. ປ ທີສີ່ ປັບປຸງສະພາບແວດລ້ອມພາຍໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ເປັນບ່ອນເພາະພັນຍຸງລາຍ ແລະ ປ ທີຫ້າ ປະຕິບັດເປັນປະຈຳທຸກໆອາທິດ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.